ສະບາຍດີ, ມື້ນີ້ພວກເຮົາຈະພາພວກທ່ານມາເຮັດວາຍໝາກມອນກິນເອງແບບບ້ານໆເນາະ. ສຳລັບສ່ວນປະສົມເນາະ ກໍຈະປະກອບມີໝາກມອນທີ່ເຮົາເກັບຈາກຕົ້ນປະມານ 3 ກິໂລ ແລ້ວກໍມີນ້ຳຕົ້ມສຸກ 6 ລິດເນາະ ຫຼືວ່າໃຜມັກຄວາມສະດວກກໍສາມາດໃຊ້ນ້ຳ 1.5 ລິດເນາະ ທີ່ມີຂາຍທົ່ວໄປ ທີ່ຜ່ານການຂ້າເຊື້ອໂດຍລະບົບໂອໂຊນ ຫຼືວ່າ UV ເນາະ ປະມານສີ່ຕຸກກໍໄດ້ ແລ້ວກໍນ້ຳຕານຊາຍຂາວ ຫຼືວ່າຊາຍແດງ ປະມານ 750 ກຣາມ ຫຼືວ່າໃຜມັກເຫຼົ້າເຂັ້ມເຫຼົ້າແຮງກໍສາມາດຕື່ມເຂົ້າໄປຮອດ 1 ກິໂລກໍໄດ້ເນາະ ແລ້ວກໍຢີສທີ່ເຮົາຊື້ມາປະມານ 22 ກຣາມ. ເລີ່ມຈາກນຳໝາກມອນເນາະ ທີ່ເຮົາເກັບມາຈາກຕົ້ນມາລ້າງດ້ວຍນ້ຳຈັກສອງສາມນ້ຳໃຫ້ສະອາດ, ຈາກນັ້ນປະໃຫ້ສະເດັດນ້ຳເນາະ. ໃນລະຫວ່າງນີ້ເຮົາກໍຈະມາທຳຄວາມສະອາດພາຊະນະທີ່ເຮົາຈະມາໃສ່ສ່ວນປະສົມເນາະ ໂດຍເຫຼົ້າ 70 ຫຼືວ່າໃສ່ນ້ຳຮ້ອນກໍໄດ້ເນາະ ຄັນໃຜບໍ່ມີເຫຼົ້າ 70. ຈາກນັ້ນນຳໝາກມອນເນາະ ທີ່ເຮົາກຽມໄວ້ມາເທໃສ່ພາຊະນະ ແລ້ວກໍເຕີມນ້ຳຕານ ເຕີມນ້ຳລົງໄປ ແລ້ວຄັ້ນໃຫ້ເຂົ້າກັນເນາະ. ບາງຄົນກໍອາດຈະນຳໄປຕົ້ມຕໍ່ເນາະ ເພື່ອຂ້າເຊື້ອ ແຕ່ວ່າກິ່ນຂອງໝາກໄມ້ກໍຈະຫາຍໄປ. ຫຼັງຈາກນັ້ນກໍເທສ່ວນປະສົມທັງໝົດລົງເຂົ້າໄປໃນຖັງໝັກເນາະ ເຊິ່ງວ່າຖັງໝັກເຮົາກໍຈະທຳຄວາມສະອາດດ້ວຍວິທີດຽວກັນກັບວິທີທີ່ເຮົາເຮັດມາກ່ອນໜ້າເນາະ. ຫຼັງຈາກນັ້ນເຮົາກໍຈະມາກຽມເຊື້ອຢີສເນາະ ໂດຍການປຸກຢີສ ຫຼືວ່າຂະຫຍາຍຢີສທີ່ເຮົາຊື້ມາແຕ່ຕະຫຼາດ ໂດຍການຕົ້ມນ້ຳຕານຮ້ອນເນາະ ປະມານ 500 ml ແລ້ວກໍປະໃຫ້ເຢັນທີ່ອຸນຫະພູມຫ້ອງ. ຂໍຢ້ຳເນາະວ່າປະໃຫ້ເຢັນທີ່ອຸນຫະພູມຫ້ອງກ່ອນທີ່ວ່າຈະເທຢີສເຂົ້າໄປ, ບໍ່ສະນັ້ນຖ້າມັນຮ້ອນຫຼາຍຈະເຮັດໃຫ້ຢີສເຮົາຕາຍເນາະ. ຊຶ່ງຢີສທີ່ເຮົາໃຊ້ເນາະ ກໍຈະເປັນຢີສຂະໜົມປັງທີ່ຫາຊື້ທົ່ວໄປໄດ້ຕາມທ້ອງຕະຫຼາດເນາະ, ແຕ່ວ່າຖ້າຈະໃຫ້ດີແມ່ນໃຫ້ໃຊ້ຢີສສຳລັບໝັກວາຍສະເພາະເນາະ ກໍຈະໄດ້ກິ່ນທີ່ພິເສດເນາະ. ຖ້າສົນໃຈເນາະ ກໍສາມາດຊື້ໄດ້ທີ່ເພຈຂອງພວກເຮົາເດີ້. ບາງທ່ານອາດຈະສົງໄສວ່າ ຖ້າບໍ່ໃສ່ຢີສຈາກພາຍນອກເຂົ້າໄປໄດ້ບໍ່? ຂ້າພະເຈົ້າຂໍຕອບໄດ້ເລີຍວ່າ ບໍ່ໃສ່ກໍໄດ້ເນາະ ເພາະວ່າໃນໝາກໄມ້ແຕ່ລະຊະນິດກໍຈະມີວາຍຢີສ ຫຼືວ່າຢີສປ່າຢູ່ໃນໂຕຂອງມັນຢູ່ແລ້ວ. ແຕ່ວ່າຂະບວນການໝັກເນາະ ກໍຈະຊ້າກວ່າຂະບວນການທີ່ເຮົາກຳລັງເຮັດຢູ່ນີ້ ແລ້ວກໍຕ້ອງການຂະບວນການຍ່ອຍໆໃນການຂະຫຍາຍຢີສໃຫ້ມັນມີປະລິມານພຽງພໍເພື່ອຈະນຳມາໃຊ້ໄດ້ເນາະ. ຕອນນີ້ເນາະ ເຮົາຈະປິດພາຊະນະແບບຫຼົມໆ ແລ້ວໄປປະໄວ້ບ່ອນມືດປະມານ 3-4 ຊົ່ວໂມງເນາະ. ຖ້າເຫັນເປັນໂຟມຂຶ້ນມາເນາະ ສະແດງວ່າຢີສສາມາດໃຊ້ໄດ້. ແລ້ວເຮົາຈະເທຢີສທັງໝົດນີ້ລົງໄປໃນຖັງໝັກທີ່ເຮົາກຽມໄວ້. ຈາກນັ້ນກໍປິດຝາແລ້ວປະໄວ້ໃນຫ້ອງມືດເນາະ ປະມານ 7 ວັນ. ແລ້ວເຮົາຈະກວນຢີສໂດຍບໍ່ເປີດຝາມື້ລະຄັ້ງເນາະ. ຫຼັງຈາກການໝັກສິ້ນສຸດ ເຮົາກໍຈະກອງເອົາຢີສ ແລ້ວກໍກາກໝາກມອນອອກເນາະ. ຊຶ່ງຫຼັງຈາກນີ້ບາງຄົນກໍອາດຈະນຳໄປໝັກຕໍ່. ຍິ່ງໝັກດົນຍິ່ງໄດ້ລົດຊາດດີເນາະ. ຫຼືນອກຢີສດ້ວຍນ້ຳຮ້ອນ 70 ອົງສາ 15 ນາທີ ກໍຈະໄດ້ວາຍແຊບໆ ພ້ອມດື່ມ.